ສະບາຍດີນ້ອງໆນັກຮຽນໝົດຄົນ ແລະ ມື້ນີ້ເຮົາກໍມາຮຽນວິຊາພາສາລາວ ຫົວບົດການປະສົມພະຍັນຊະນະກັບສະຫຼະອິນ ເປັນສະຫຼະສຽງສັ້ນ ແລະ ມີມອແມວເປັນຕົວສະກົດເນາະ. ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ ຄືເກົ່າເລີຍ ຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ສຳລັບໃຜທີ່ຍັງບໍ່ໄດ້ກົດຕິດຕາມ ກໍສາມາດກົດຕິດຕາມໄດ້ເລີຍ. ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນໃໝ່ກັນເລີຍ. ກໍ ອິມ ກິມ ກໍ ອິມ ກິມ ຂໍ ອິມ ຂິມ ຂໍ ອິມ ຂິມ ຄໍ ອິມ ຄິມ ຄໍ ອິມ ຄິມ ງໍ ອິມ ງິມ ງໍ ອິມ ງິມ ຈໍ ອິມ ຈິມ ຈໍ ອິມ ຈິມ ສໍ ອິມ ສິມ ສໍ ອິມ ສິມ ຊໍ ອິມ ຊິມ ຊໍ ອິມ ຊິມ ຍໍ ອິມ ຍິມ ຍໍ ອິມ ຍິມ ດໍ ອິມ ດິມ ດໍ ອິມ ດິມ ຕໍ ອິມ ຕິມ ຕໍ ອິມ ຕິມ ທໍ ອິມ ທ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 ິມ ນໍ ອິມ ນິມ ນໍ ອິມ ນິມ ບໍ ອິມ ບິມ ບໍ ອິມ ບິມ ປໍ ອິມ ປິມ ປໍ ອິມ ປິມ ຜໍ ອິມ ພິມ ຜໍ ອິມ ພິມ ຝໍ ອິມ ຟິມ ຝໍ ອິມ ຟິມ ພໍ ອິມ ພິມ ພໍ ອິມ ພິມ ຟໍ ອິມ ຟິມ ຟໍ ອິມ ຟິມ ມໍ ອິມ ມິມ ມໍ ອິມ ມິມ ຢໍ ອິມ ຢິມ ຢໍ ອິມ ຢິມ ລໍ ອິມ ລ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 ິມ ວໍ ອິມ ວິມ ວໍ ອິມ ວິມ ຫໍ ອິມ ຫິມ ຫໍ ອິມ ຫິມ ອໍ ອິມ ອິມ ອໍ ອິມ ອິມ ຮໍ ອິມ ຮິມ ຮໍ ອິມ ຮິມ ງໍ ອິມ ງິມ ງໍ ອິມ ງິມ ຫຍໍ ອິມ ຫຍິມ ຫຍໍ ອິມ ຫຍິມ ນໍ ອິມ ນິມ ນໍ ອິມ ນິມ ມໍ ອິມ ມິມ ມໍ ອິມ ມິມ ລໍ ອິມ ລິມ ລໍ ອິມ ລິມ ວໍ ອິມ ວິມ ວໍ ອິມ ວິມ ກໍ ອິມ ກິມ ຂໍ ອິມ ຂິມ ຄໍ ອິມ ຄິມ ງໍ ອິມ ງິມ ຈໍ ອິມ ຈິມ ສໍ ອິມ ສິມ ຊໍ ອິມ ຊິມ ຍໍ ອິມ ຢິມ ດໍ ອິມ ດິມ ຕໍ ອິມ ຕິມ ທໍ ອິມ ທິມ ທໍ ອິມ ທິມ ນໍ ອິມ ນິມ ບໍ ອິມ ບິມ ປໍ ອິມ ປິມ ຜໍ ອິມ ພິມ ຝໍ ອິມ ຟິມ ພໍ ອິມ ພິມ ຟໍ ອິມ ຟິມ ມໍ ອິມ ມິມ ຢໍ ອິມ ຢິມ ລໍ ອິມ ລິມ ລໍ ອິມ ລິມ ວໍ ອິມ ວິມ ຫໍ ອິມ ຫິມ ອໍ ອິມ ອິມ ຫໍ ອິມ ຫິມ ງໍ ອິມ ງິມ ຫຍໍ ອິມ ຫຍິມ ນໍ ອິມ ນິມ ມໍ ອິມ ມິມ ລໍ ອິມ ລິມ ວໍ ອິມ ວິມ ແລະ ບົດຮຽນຂອງເຮົາສຳລັບສະຫຼະອິນກໍໝົດພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ຖ້າຮູ້ສຶກວ່າຖືກໃຈວິດີໂອນີ້ເນາະ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຄອມເມັນໃຫ້ກຳລັງໃຈອາຈານແດ່ເດີ. ສຳລັບມື້ນີ້ຂໍຂອບໃຈ.